ນີ້ແຫຼະ ກຳລັງຄັກ. ໝາກພິກເຜັດເນາະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍື ແລະກະມື້ນີ້ກະພາເມຍເຂົ້າຢູ່ໄຮ່ເກົ່າ ອັນນີ້ກະແມ່ນຢູ່ຖຽງໄຮ່ເກົ່າເນາະ ແລະກະມື້ນີ້ເຮົາຊິພາເມຍໄປເບິ່ງໝາກພິກ ຖ້າວ່າມັນຍັງມີໝາກບໍ່ສຸກນີ້ເຮົາຈະເກັບ ແລະກະຊິມາເກັບເອົາໝາກແຕງເນາະ ຢູ່ສວນສາລີຂອງພໍ່ເຖົ້າ ຢູ່ເທິງຫັ້ນແຫຼະ ສວນຂອງພໍ່ເຖົ້າ ເຮົາຊິໄປເກັບ. ມື້ນີ້ກະບໍ່ໄດ້ເອົາລູກສາວມານຳ ເພາະວ່າປະນຳພໍ່ເບິ່ງຢູ່ບ້ານ ເພາະວ່າເຮົາກະບໍ່ດົນ ມີແຕ່ເຮົາຊິໄປເກັບ ຖ້າວ່າມີພືດຜັກຫຍັງ ຍອດມະອືຫຍັງເຮົາກະເກັບ ຖ້າບໍ່ມີເຮົາກະບໍ່ເກັບ ແລ້ວຈຶ່ງກັບບ້ານເນາະ ມາເຮັດກິນເຮັດຢາກຢູ່ບ້ານຄືເກົ່າ. ແລ້ວກະຕ້ອງຂໍຂອບອົກຂອບໃຈເນາະ ທຸກໆຄົນ ທຸກໆ FC ເນາະ ທີ່ຄອຍໃຫ້ກຳລັງໃຈມາຕະຫຼອດເນາະ. ຖືວ່າຊ່ວງນີ້ກະຊ່ອງຂອງບ່າວຍືງກະ ຜູ້ຕິດຕາມກະໜ້າຈະໃກ້ຊິຜ່ານແລ້ວ ແຕ່ວ່າຊົ່ວໂມງນີ້ແຫຼະຍັງຫຼາຍເນາະ ຊົ່ວໂມງນີ້ຍັງບໍ່ທັນໄດ້ເຄິ່ງຊ້ຳ ປະມານຈັກ 200 ກວ່າຊົ່ວໂມງນີ້ຍັງຫຼາຍ ເພາະວ່າຊົ່ວໂມງນີ້ແມ່ນ 4000 ຊົ່ວໂມງ ຫາກະໄດ້ 200 ປາຍກວ່າຊົ່ວໂມງນີ້ຍັງດົນເນາະ ບໍ່ຜ່ານຈັກເທື່ອຊົ່ວໂມງ. ຈັ່ງໃດກະບ່າວຍືງກະຂໍຝາກເປັນກຳລັງໃຈໃຫ້ທຸກຄົນເນາະ ຊ່ວຍກົດໄລ້ ກົດແຊ ແລະ ກົດຕິດຕາມເນາະ ເພື່ອໃຫ້ຊ່ອງຂອງບ່າວຍືງນີ້ປະສົບຜົນສຳເລັດ ຫຼືວ່າຜ່ານເນາະ. ແລ້ວກະຕ້ອງຂໍຂອບອົກຂອບໃຈເນາະ ທຸກໆຄົນ. ໂອເຄ ມີແຕ່ທຸກຄົນໄປຕິດຕາມເບິ່ງເນາະ ເຮົາຊິໄປເກັບໝາກພິກ ຫຼືວ່າໄປເກັບໝາກແຕງຈັກໜ້ອຍເນາະ ໃນສວນເນາະ ແລ້ວທຸກຄົນຕິດຕາມເບິ່ງແບບຍາວໆເລີຍ. ອັນນີ້ແມ່ນສວນມັນ ເຮົາຖາງລຽບຮ້ອຍເນາະ ສວນມັນຢູ່ໄຮ່ເກົ່າເນາະ. ກໍຄືສວນທີ່ເຮົາໄປແມ່ນພຸ້ນ ພີ່ນ້ອງເຫັນເນາະ ເທິງຫັ້ນ ສວນສາລີຂອງພໍ່ເຖົ້າເນາະ. ສ່ວນນີ້ ຢູ່ລຸ່ມນີ້ແມ່ນສວນສາລີຂອງພໍ່ແມ່ເນາະ ນີ້ເຫັນທາງຂຶ້ນເນາະ ເຮົາກໍຊິໄປຢູ່ຫັ້ນຈັກໜ້ອຍເນາະ. ແຕ່ວ່າເຮົາຊິໄປເບິ່ງໝາກພິກຢູ່ລຸ່ມຫັ້ນກ່ອນເນາະ ຖ້າວ່າມີເຮົາກໍເກັບ ຖ້າວ່າບໍ່ມີເຮົາກໍຊິຂຶ້ນເທິງຫັ້ນເນາະ. ນີ້ ແບບນີ້ແຫຼະ ໝາກເຜັດທີ່ເຮົາວ່າຊິໄປເກັບນີ້ ມັນກະບໍ່ຄ່ອຍຫຼາຍ. ນີ້ເມຍຈະເກັບເລີຍແຖວລຸ່ມຫັ້ນ ແຕ່ວ່າມັນກະມີໝາກໂຕສຸກໂຕແດງນີ້ ເຮົາກະຕ້ອງໄດ້ເກັບເນາະ ເຖິງວ່າຈະບໍ່ຫຼາຍ ຖ້າວ່າເຮົາເກັບໂຮມກັນໄວ້ ມັນກະຈະໄດ້ຫຼາຍຄືກັນແຫຼະ. ນີ້ ແຖວລຸ່ມຫັ້ນນະ ນີ້ເຮົາຈະເລີ່ມເກັບເລີຍເນາະ. ເຮົາຈະມາເກັບໃສ່ໃບຕອງກ່ອນເນາະ. ນີ້ ໝາກເຜັດອັນນີ້ເປັນໝາກເຜັດຂີ້ໜູເນາະ. ເຜັດອັນນີ້ນີ້ເຜັດຂະໜາດ. ກັບເອົາແຕ່ໝາກສຸກ. ນີ້ເຮົາຈະຍັດເລີຍ. ອັນນີ້ເຮົາຈະເອົາຜັກອີ່ຄູເນາະ. ຜັກອີ່ຄູນີ້ເຮົາຈະເອົາມາຕຳແຈ່ວ ນີ້. ເຮົາຈະເອົາປະມານນີ້ແຫຼະ ເຮົາຈະບໍ່ເອົາເບິດຕົ້ນມັນ ກໍປະໄວ້ເຄິ່ງໜຶ່ງອີກນີ້. ເກັບຍອດໝາກນ້ຳເຕົ້າ ຍອດກົກຕົ້ນໝາກນ້ຳເຕົ້າເນາະ. ນີ້ ຕົ້ນໝາກຫຸ່ງຂອງເຮົາກະຫາກະໝາກອີກເນາະ ສອງສາມໜ່ວຍ. ນີ້ ຢູ່ນີ້ນີ້ ໝາກພິກຢູ່ນີ້ນີ້ແມ່ນເມຍໄປເກັບມື້ນັ້ນແຫຼະ ໜ້າຈະບໍ່ຄ່ອຍມີແຫຼະໝາກສຸກ ແຕ່ວ່າໝາກດິບກະຍັງຫຼາຍຢູ່. ມີແຕ່ເຮົາຂຶ້ນຢູ່ເທິງຫັ້ນເນາະ ຂຶ້ນໄປເບິ່ງໝາກແຕງ. ຕອນນີ້ເຮົາກະມາຮອດສວນສາລີຂອງພໍ່ເຖົ້າ ນີ້ ສວນສາລີ ສວນໝາກແຕງເນາະ. ເຮົາຊິໄປເລາະເກັບໝາກແຕງເນາະ. ສາລີນີ້ເອົາຍັງບໍ່ທັນໄດ້ເນາະ ເພາະວ່າໝາກຂອງມັນນີ້ຍັງບໍ່ທັນໄດ້ເຕັມເມັດເຕັມໜ່ວຍ. ນີ້ ທຸກຄົນເບິ່ງນີ້ ໝາກແຕງ ຕົ້ນຂອງມັນ. ນີ້ ເມຍຈະເກັບເລີຍເນາະ. ເຮົາຈະເກັບເອົາໝາກແຕງໃຫຍ່ສ່ຳນີ້ແຫຼະ ໂຕໃຫຍ່ກວ່ານີ້ນີ້ເຮົາຈະບໍ່ເກັບອີກເນາະ. ເຮົາຈະເກັບເອົາສ່ຳພໍດີກິນແຊບ ຊ່ວງກຳລັງແຊບເນາະ. ນີ້ ຖ້າວ່າມັນເຫຼືອງພຸ້ນແບບນັ້ນນີ້ ເຮົາຈະບໍ່ເກັບແຫຼະ ໝາກເຫຼືອງ. ເຮົາຈະເກັບຊ່ວງໝາກສ່ຳນີ້ແຫຼະ. ນີ້ ໝາກສ່ຳນີ້ແຫຼະ ກຳລັງແຊບກິນພີ່ນ້ອງ. ນີ້ພີ່ນ້ອງ ນີ້ແຫຼະ ກຳລັງຄັກ. ແຕ່ວ່າໝາກແຕງນີ້ ຖ້າວ່າມັນໃຫຍ່ສ່ຳນີ້ນີ້ ມັນເຫຼືອງນີ້ ເຮົາຈະບໍ່ເກັບ. ໂຕນີ້ນີ້ມັນໃຫຍ່ ແຕ່ວ່າມັນຍັງອ່ອນນີ້ ສ່ຳນີ້ນີ້ແຊບກັນ ກິນ. ນີ້ໆ ພີ່ນ້ອງ ໂຕນີ້ມັນເຫຼືອງແລ້ວ. ໝາກແບບນີ້ນີ້ ມັນຈະຄ່ອນຂ້າງຈະບໍ່ແຊບແຫຼະ ແຕ່ວ່າກະອີງຕາມບຸກຄົນເນາະ ກະມີບຸກຄົນທີ່ມັກກິນແບບໂຕມັນເຫຼືອງກະມີເນາະ. ນີ້ໆ ສ່ຳນີ້ແຫຼະ ພໍດີກັດກິນເລີຍພີ່ນ້ອງ ສ່ຳນີ້. ນີ້ພີ່ນ້ອງ ພໍດີກິນແລ້ວສ່ຳນີ້ເນາະ. ເມຍເກັບຍອດໝາກອຶ. ເຕັມແຕ່ສວນສາລີເນາະ. ເມຍກຳລັງເລາະຫາເກັບໝາກແຕງ. ບັດສາລີອັນນີ້ ໝາກມັນເຕັມເມັດເຕັມໜ່ວຍ ເຮົາກໍຊິມາເອົາສາລີຈັກໜ້ອຍເນາະ. ແຕ່ວ່າຕອນນີ້ນີ້ຍັງບໍ່ທັນໄດ້ເຕັມເທື່ອ. ເມຍກຳລັງນັ່ງກິນນະ ໝາກແຕງ. ຫຼັງຈາກເຮົາກິນໝາກແຕງນີ້ແລ້ວ ກໍຊິກັບຈັກໜ້ອຍ ເພາະວ່າເຮົາເກັບກະລຽບຮ້ອຍເນາະ ໝາກແຕງຂອງເຮົາ. ມີແຕ່ທຸກຄົນກັບມາເບິ່ງຢູ່ບ້ານເນາະ ໝາກໄມ້ ຫຼືວ່າພືດຜັກທີ່ເຮົາເກັບໄດ້ ໄປເບິ່ງຢູ່ບ້ານວ່າຫຼາຍສ່ຳໃດເຮົາເກັບນະ. ຕອນນີ້ເຮົາກະກັບມາຢູ່ສວນໝາກພິກເນາະ ເຮົາໄປເກັບໝາກແຕງ ຍອດໝາກອຶອີ່ຫຍັງກະລຽບຮ້ອຍ ແຕ່ເຮົາຊິກຽມກັບເນາະ ເຮົາຊິກັບໄປເອົາແນວໝາກນັດຈັກໜ້ອຍເນາະ. ຕອນນີ້ເຮົາກະມາຮອດສວນໝາກນັດເນາະ. ອັນນີ້ເມຍຈະເກັບ ກະຄືຫັ້ນແຫຼະ ແນວຂອງມັນ ຫຼືວ່າຍອດທີ່ເຮົາຈະເອົາມາປູກ. ນີ້ເມຍຈະຍັດ ແຕ່ວ່າໝາກນັດນີ້ນີ້ຍັງບໍ່ທັນສຸກ. ເຮົາຈະເອົາແນວອັນນີ້ນີ້ໄປປູກບ່ອນໃໝ່ອີກເນາະ. ນີ້ແຕ່ເຮົາຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ. ເມຍຈະເອົາອອກເນາະ ໝາກແຕງອີ່ຫຍັງທີ່ເຮົາເກັບ. ນີ້ ສ່ວນໝາກເຜັດນີ້ແມ່ນໃນກະສອບສີເຫຼືອງຫັ້ນເນາະ. ເທເລີຍ ເທໃສ່ກະດົງ. ໄດ້ບໍ່ຫຼາຍ ໝາກພິກ ໝາກເຜັດເນາະ. ເມຍຈະແບ່ງໝາກພິກເນາະ. ສ່ວນໝາກແຕງເມື່ອກີ້ນີ້ເມຍແບ່ງໄວ້ແລ້ວ ຂ້ອຍຖ່າຍບໍ່ທັນ. ອັນນີ້ເມຍຈະແບ່ງ ໃຫ້ພີ່ນ້ອງໝາກພິກ ເພາະວ່າຊ່ວງທີ່ເຂົາມີເຂົາກໍແບ່ງໃຫ້ເຮົາ ບັດນີ້ຊ່ວງເຮົາມີເຮົາກໍແບ່ງ ກໍຄືພີ່ນ້ອງທາງເມຍ ແລ້ວກໍພີ່ນ້ອງທາງຂ້ອຍອີກນະ ກໍຈະແບ່ງໃຫ້. ອັນນີ້ເມຍຈະລ້າງໝໍ້ເຮັດອາຫານທ່ຽງກິນ. ໝາກໝີ່ພີ່ນ້ອງນີ້. ໝາກໝີ່ຊະນິດນີ້ນີ້ ມັນຈະເປື່ອຍແບບນີ້ແຫຼະ ແຕ່ວ່າມັນກະຫວານດີຄືກັນ. ບັດນີ້ເຮົາຈະໃສ່ຜັກຂອງເຮົາ ກໍຄືຍອດໝາກອຶ ຍອດໝາກນ້ຳເຕົ້າ ເຮົາຈະລວກ. ອັນນີ້ເມຍຈະເອົາຜັກອີ່ຄູທີ່ເຮົາເອົາຫວ່າງກີ້ນີ້ແຫຼະ ມາປີ້ງນີ້ ປີ້ງກັບຊີ້ນແຫ້ງເນາະ. ເຮົາຊິມາຕຳແຈ່ວເນາະ ເພາະວ່າຜັກຂອງເຮົາ ເຮົາກໍລວກແລ້ວ ເອົາຈັກສາມເສັ້ນເນາະ ມາປີ້ງຊີ້ນແຫ້ງຂອງເຮົາ. ອັນນີ້ກໍເບິດລະ ເຫຼືອສາມເສັ້ນ ເກັບໄວ້ອາຫານແລງ. ສຸກລຽບຮ້ອຍ ລວກຜັກຂອງເຮົາ. ອັນນີ້ເມຍຈະປົງລວກຜັກຂອງເຮົາ. ຝົນຕົກແຮງຂະໜາດເລີຍເນາະ ບໍ່ຢຸດເລີຍຝົນຕົກ. ອັນນີ້ມາຕັກໃສ່ຖ້ວຍເລີຍເນາະ ລວກຜັກ. ຕື່ມນ້ຳນີ້ມັນຈະຈ້ຳກັບຜັກນີ້ໄດ້ດີເນາະ. ຖ້າວ່າເຮົາບໍ່ຕື່ມມັນກະແຂນເນາະ. ອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ປົ່ນຊີ້ນແຫ້ງເນາະ ໃສ່ກັບຜັກອີ່ຄູເນາະ ຕຳ ແລ້ວກະລວກຍອດໝາກອຶ ແລ້ວກະຊອຍໝາກແຕງ ໝາກແຕງອ່ອນເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ກິນເຂົ້າທ່ຽງກັນ. ຝົນນີ້ກະຍັງບໍ່ທັນເຊົາຕົກ. ເຂົ້າມັນຕົ້ນພີ່ນ້ອງ.